ຈັດກິດຈະກຳແລກປ່ຽນບົດຮຽນການປູກໝາກເຜັດປອດໄພ ເປັນມິດຕໍ່ສິ່ງແວດລ້ອມ ຢູ່ເມືອງປາກຊ່ອງ. ສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ຈັດກິດຈະກຳຢ້ຽມຢາມທັດສະນະສຶກສາ ແລະ ແລກປ່ຽນບົດຮຽນກ່ຽວກັບການປູກໝາກເຜັດທີ່ເປັນມິດຕໍ່ສິ່ງແວດລ້ອມ ທີ່ບ້ານຫ້ວຍເສັດ ເມືອງປາກຊ່ອງ ແຂວງຈຳປາສັກ. ກິດຈະກຳດີໆດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ພຶດສະພາ 2026 ໃຫ້ກຽດເຂົ້າຮ່ວມຂອງທ່ານ ແພດ ທຸມມະລາດ ຮອງຫົວໜ້າຫ້ອງບໍລິຫານພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ທ່ານ ແສງແກ້ວ ໄຊຍະວົງ ຮອງຫົວໜ້າສູນກະສິກຳສະອາດ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ລຳເງິນ ຄຳມິງສະຫວັດ ຮອງຫົວໜ້າຂະແໜງປູກຝັງ, ມີຫ້ອງການກະສິກຳເມືອງປາກຊ່ອງ, ຄູຝຶກຈາກສູນກະສິກຳສະອາດ ແລະ ຊາວສວນບ້ານຫ້ວຍເສັດເຂົ້າຮ່ວມ. ຈຸດປະສົງກິດຈະກຳດັ່ງກ່າວແມ່ນເພື່ອຢ້ຽມຢາມພື້ນທີ່ຕົວຈິງຂອງຊາວສວນ, ສາທິດການປູກໝາກເຜັດທີ່ເປັນມິດຕໍ່ສິ່ງແວດລ້ອມ ຕາມມາດຕະຖານກະສິກຳສະອາດ, ທັງເປັນການເຜີຍແຜ່ຄວາມຮູ້ ແລະ ເຕັກນິກອັນໃໝ່ໃຫ້ແກ່ຊາວສວນທີ່ໄດ້ຮັບຄວາມຮູ້ອັນໃໝ່ກ່ຽວກັບການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ ແລະ ສາມາດນຳໄປໝູນເຂົ້າໃຊ້ໃນການຜະລິດພືດຜັກໃຫ້ມີຄວາມປອດໄພ ແລະ ເພີ່ມປະລິມານຜົນຜະລິດ. ທ່ານ ແພດ ທຸມມະລາດ ຮອງຫົວໜ້າຫ້ອງການບໍລິຫານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກ່າວວ່າ ການຢ້ຽມຢາມພື້ນທີ່ຕົວຈິງຂອງສວນສາທິດໝາກເຜັດທີ່ເປັນມິດຕໍ່ສິ່ງແວດລ້ອມ ມາດຕະຖານກະສິກຳສະອາດໃນຄັ້ງນີ້ ແມ່ນເປັນໂອກາດທີ່ດີ ທີ່ໄດ້ມາເບິ່ງພື້ນທີ່ ແລະ ແລກປ່ຽນບົດຮຽນຕົວຈິງຂອງການປູກໝາກເຜັດເປັນມິດຕໍ່ສິ່ງແວດລ້ອມຕາມມາດຕະຖານກະສິກຳສະອາດ, ເພາະວ່າສວນສາທິດແຫ່ງນີ້ແມ່ນເນັ້ນໃສ່ເຕັກນິກການຜະລິດພືດຜັກແບບປະສົມປະສານ ເພື່ອໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດ, ທັງເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ, ສົ່ງເສີມການນຳໃຊ້ຢາຊີວະພາບ ແລະ ເຕັກນິກການປ້ອງກັນພືດແບບປະສົມປະສານ ເພື່ອແນໃສ່ຜົນຜະລິດໃຫ້ມີຄວາມປອດໄພ ແລະ ທັງເປັນການເພີ່ມປະລິມານຜົນຜະລິດ ໃຫ້ມີຄວາມປອດໄພ ແລະ ທັງເປັນການເພີ່ມປະລິມານຜົນຜະລິດ, ສາມາດເພີ່ມລາຍຮັບໃຫ້ແກ່ຊາວສວນໃນການປູກພືດນອກລະດູ ແລະ ຫວັງວ່າການທັດສະນະສຶກສາແລກປ່ຽນບົດຮຽນໃນເທື່ອນີ້ ຈະເປັນປະໂຫຍດຕໍ່ຊາວສວນ ນຳເອົາບົດຮຽນດັ່ງກ່າວນີ້ໄປໝູນໃຊ້ເຂົ້າໃນການປູກພືດຜັກ, ໂດຍສະເພາະແມ່ນການຜະລິດທີ່ເປັນມິດຕໍ່ສິ່ງແວດລ້ອມ, ໃຫ້ມີການຜະລິດຕະຫຼອດປີ, ຫຼຸດຜ່ອນການນຳໃຊ້ສານເຄມີ ແລະ ເປັນການສ້າງລາຍຮັບເພີ່ມຂຶ້ນ ແລະ ຫຼຸດຜ່ອນການນຳເຂົ້າຈາກພາຍນອກ. ພ້ອມນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີຈາກຄູຝຶກກ່ຽວກັບເຕັກນິກການປູກໝາກເຜັດ, ການເລືອກຝຸ່ນ ແລະ ການດູແລພືດຜັກຢ່າງຖືກວິທີ. ຈາກນັ້ນ, ບັນດາຜູ້ແທນ ແລະ ຊາວສວນໄດ້ລົງຢ້ຽມຊົມພື້ນທີ່ສາທິດ ເພື່ອຮຽນຮູ້ການປູກໝາກເຜັດ ແລະ ພືດຜັກຊະນິດຕ່າງໆ.